ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ເອັຟຊີເບິດທຸກຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຍາຍແກ້ວ. ມື້ນີ້ຍາຍແກ້ວກໍມາບ້ານຈັດສັນພີ່ນ້ອງເອີຍ ມາແວ່ເບິ່ງບ້ານນ້ອງພາມີ ມາອັບເດດເບິ່ງບ້ານນ້ອງພາມີເພິ່ນເທພື້ນຈັ່ງຮອດຂັ້ນໃດແລ້ວເດ້ເນາະ. ປາໂທ້ ເພິ່ນເທເດີ່ນບ້ານໄດ໋ພີ່ນ້ອງເອີຍ ເທເດີ່ນບ້ານເດ້ບາດນີ້. ນີ້ ເບິດຫຼາຍ ເບິດຫຼາຍສອບ ເບິ່ງ ບໍ່ແມ່ນເບິດເປັນໂຕນ ໂຕນປາຍພຸ້ນບໍ່ ອັນນີ້ນະ. ສະອາດງາມຕາແລ້ວບາດນີ້ ກົກໄມ້ກົກຕອກກະປູກເຕັມຢູ່. ຄົນດຸຄົນຂະຫຍັນກັນແນວນີ້ໄດ໋ພີ່ນ້ອງເອີຍ. ບາງຄົນນະອອກມາຢູ່ກ່ອນ ຫາກບໍ່ມີຮອດກົກໄມ້ກົກຕອກ. ອັນນີ້ເດ້ ໝາກມ່ວງກໍຈົນເປັນດອກແລ້ວນີ້. ປາໂທ້ ສວຍສົດງົດງາມແລ້ວໄດ໋ພີ່ນ້ອງເອີຍ ບ້ານນ້ອງພາມີ ໃກ້ຊິສົມບູນແບບແລ້ວບາດນີ້. ຍັງຂັ້ນຕອນທາສີເດີພີ່ນ້ອງເອີຍ ຂັ້ນຕອນທາສີຄືຊິສຸດທ້າຍແລ້ວບາດນີ້. ເພດານກໍເຮັດແລ້ວ ເດີ່ນບ້ານກໍເທແລ້ວ. ມາອັບເດດໃຫ້ພີ່ນ້ອງໄດ້ເບິ່ງເດີພີ່ນ້ອງເອີຍ ມາອັບເດດໃຫ້ພີ່ນ້ອງພໍ່ແມ່ເອັຟຊີໄດ້ເບິ່ງໄດ້ຊົມນຳກັນ. ບ້ານນ້ອງພາມີສວຍແລ້ວບາດນີ້ ແລ້ວສົມບູນແບບ. ສະບາຍດີເດີ ສະບາຍດີລະ ສະບາຍດີ. ລັກມາໄດ໋ນີ້ນະ ລັກມາບູມາ. ເອີ ພີ່ນ້ອງເດີ ໂດຍ ສະບາຍດີ. ໂດຍ ເປັນໄຂ້ປ້າເອີຍ. ຫັ້ນເດ ໄຂ້ໄດ້ຈັກມື້ແລ້ວ? ສອງແລ້ວ. ເອີ ຊື້ຢາມາກິນຢູ່ບໍ່? ກິນຢູ່. ຍິນເມືອເຮືອນແມ່ເຖົ້າວ່າ ປ້າແກ້ວມາຫຼິ້ນນຳ ເພິ່ນວ່າ. ຈະເມືອມື້ນີ້ບໍ່? ແມ່ນ. ເອີ ໄປຫຼິ້ນນຳລາວວານນີ້ບໍ່? ເພິ່ນຈົ່ມຫາເດ້. ເອີ ປ້າໄປອັນຫາແມ່ເຖົ້າຄຳ ພໍດີເຫັນອີນາງກັບຜົວມັນ. ເຮັດຈັ່ງໃດຊັ້ນແມ່ຕູ້ຄຳ ເຮົາກໍບໍ່ໄດ້ແວ່ແຕ່ເຫິງແລ້ວ. ກໍຄືເກົ່າລາວຫັ້ນແຫຼ້ວ ເຜົາຖ່ານບໍ່ໄໝ້ນັ້ນແຫຼະ. ຄືໄດ້ຍິນເຖົ້າເກັ່ງວ່າລາວບໍ່ຢາກໄດ້ຍິນແລ້ວບໍ່ດຽວນີ້ຫະ? ຈັ່ງວ່າ ກໍບໍ່ໄດ້ຖາມເລື່ອງສ່ວນຕົວລາວ ປ້າລົງໄປກໍມີແຕ່ຖາມເລື່ອງເຕົາຖ່ານ ເຕົາຖ່ານນ້ອຍໆ ອັນນະຫະ. ບໍ່ໄໝ້ບໍ່? ບໍ່ໄໝ້ ເຮັດແນວໃດກໍບໍ່ໄໝ້ ບໍ່ໄໝ້ລາວກໍຊິຈົກອອກ ລາວເວົ້ານະ ເນາະ. ນັ້ນຕິ ປາໂທ້ ບໍ່ໄໝ້. ເທໄດ້ຈັກມື້ແລ້ວນີ້ລະ? ເພິ່ນຫາກະແລ້ວປະມານສອງສາມມື້ນີ້ແຫຼະ ປ້າເອີຍ. ເບິດຈັກໂຕນນີ້? ເບິດປູນ 60 ສອບ. ເອີ 60 ສອບກໍ 6 ລ້ານ. ໂອ້ ປາ ຄ່າສ້າງຫັ້ນ 18,500 ແຕ່ເພິ່ນຫຼຸດໃຫ້ 17,500. ສ້າງຜູ້ເກົ່າບໍ່? ສ້າງລົດແມ່ນ. ເອີ ໄຄແນ່ເນາະ. ເພິ່ນເຄີຍເຮັດນຳເຮົາແລ້ວເພິ່ນກະຫຼຸດໃຫ້ເນາະ. ແມ່ນ. ເທຮຽບຮ້ອຍແລ້ວ ເທຮຽບຮ້ອຍ ພໍແລ້ວຊ່ຳນັ້ນ ເບື້ອ ເອົາໄວ້ປູກເຄື່ອງປູກຂອງບາດນີ້. ບັດແລຫັ້ນ ຊິຍ້າຍຕູບ ເອີ ຍ້າຍຕູບນີ້ຫັ້ນ ເອົາອອກນີ້ແລ້ວຊິໄປໄວ້ພຸ້ນ ເອີ ບ່ອນສຸມໄກ່ພຸ້ນ. ເອີ ເອີ ແມ່ນໆ ແລະອັນນີ້ຫັ້ນ ເຮົາວາງແຜນໄວ້ວ່າ ເຮົາຊິປູກອັນນີ້ຫັ້ນ ຊື້ກົກໝາກມ່ວງມາປູກແດ່. ບ່ອນໃສ່ຕູບມັນກໍໄດ້ສອງກົກແມ່ນບໍ່? ແມ່ນແຫຼະ ປູກກົກໄມ້ໜ້າບ້ານມັນຈັ່ງເປັນຮົ່ມ ຂ້າງນີ້ຫັ້ນ. ປູກຜັກທີ່ວ່າກິນໄດ້ ປູກຕົ້ນໄມ້ໃຫ້ມັນເປັນຮົ່ມ. ແມ່ນ ຕູບນະຍ້າຍໄປພຸ້ນ. ແມ່ນ. ເອົາເລື່ອຍມາຕັດແລ້ວຫາມໄປບໍ່ໄດ້ບໍ່ຫຳ? ເພາະວ່າຕູບອັນນີ້ຫັ້ນ ມັນບໍ່ໄດ້ແມ່ນ ມັນບໍ່ໄດ້ຝັງດິນເດ້ປ້າ ມັນຫາມໄດ້ ແຕ່ວ່າຕ້ອງຫຼາຍຄົນ. ເອີ ຫຼາຍຄົນແລ້ວ ເອີ ມື້ໃດຢູ່ເທື່ອກ່ອນຈັ່ງພ້ອມກັນແລ້ວຈັ່ງມາຫາມ. ແລ້ວກໍວັນອາທິດເນາະ ແມ່ນ ແມ່ນ ຫາກັນມາຫຼາຍຄົນ ມາຫາມຊ່ອຍ. ຖືໄປໄວ້ບ່ອນຊຸມໄກ່ນັ້ນເດ້ ມັນສະອາດສະອ້າງ. ສ້າງຖ້າລະເອົາເມືອ. ເຮົາແປງນີ້ກໍສອງມື້ປ້າເອີຍ. ມື້ເຊົ້ານີ້ກັບມື້ວານນີ້ ແປງອັນນີ້ນະ. ແມ່ນ. ເອີ ງາມແລ້ວເດ້ບາດນີ້. ເອີ ວັນນີ້ເຮົາກໍ ໂອ້ ໄດ້ແລ້ວນີ້ ໄດ້ຕົ້ນໄມ້ໜ້າບ້ານແລ້ວນີ້. ຫາກຍັງຢາກປູກຢູ່ກົກໄມ້ກໍໄດ້ ໃຫ້ມັນຮົ່ມ ເພາະມັນບໍ່ມີຮົ່ມ ປ້າ. ແມ່ນແຫຼະ ອາໄສອັນ ຫາເນັ້ນຜັກ ກົກໄມ້ທີ່ວ່າໃຫຍ່ຫັ້ນນະ. ແຕ່ກໍບໍ່ ມັນມີຮົ່ມແລ້ວມັນກໍເຢັນເຮືອນເຮົາ. ໂດຍ ເຫັນບໍ່ ເຮືອນປ້າຢູ່ພຸ້ນນະ ມັນເຢັນນຳກົກຊຳຊານະ. ແມ່ນ. ເຢັນຄັກເທົ່າໃດ. ຢາກໄດ້ຕົ້ນໄມ້ມາປູກ. ອັນນີ້ຫັ້ນມັນໃຫຍ່ ກໍຊິໃຫຍ່ກວ່ານີ້ໜ້ອຍໜຶ່ງ ຫ້ອຍໝາກລະເຫັນບໍ່? ເອີ ເລີ່ມໝາກແມ່ນບໍ່? ໝາກບໍ່? ແມ່ນແຫຼະ ຂອງແນວງ່າຕອນເນາະ. ເກັບ ເປັນໝາກແລ້ວໃດ໋. ຖ້າຄັນຝົນຕົກຮຳມັນກໍຕິດຢູ່ດອກ. ນ້ຳເຮົາຫົດນີ້ບໍ່ຕິດ. ນ້ຳທຳມະຊາດພຸ້ນ. ແມ່ນ. ເຮົາກໍຫົດເຊົ້າແລງຢູ່ປ້າເອີຍ. ຄັກ ບໍ່ຄືນ້ຳຝົນເນາະ. ບໍ່ຄືແຫຼະ. ນີ້ເບິ່ງແດ່ພີ່ນ້ອງ ໝາກແຫຼະ. ເປັນໝາກນ້ອຍໆ ມ່ວງໃຫຍ່ເດ້ນີ້ຫະ ບາດນີ້. ມ່ວງຫຍັງນີ້ ຂຽວສະເຫວີຍບໍ່? ແມ່ນ ນ້ຳດອກໄມ້ຂຽວສະເຫວີຍ. ໂອ້ ໂອ້ ນ້ຳດອກໄມ້ ຈື່ຢູ່ບໍ່ວ່າເປັນຕົ້ນໃດ? ຮະ? ນ້ຳດອກໄມ້ນະ ຖ້າເບິ່ງບາດໝາກພຸ້ນແຫຼະປ້າເອີຍ. ຮັກໂຕອັນເລືອກຫັ້ນ ມີແຕ່ໂຕແຊບຫັ້ນນະ. ນ້ຳດອກໄມ້ ວ່າຢາກໄດ້ໝາກມ່ວງແອັບເປິ້ນ ຄືຂອງແມ່ເຖົ້າຄູນມາປູກຄັກໆເດ້. ຢາກໄດ້ຈັກກົກໜຶ່ງ ໝາກສ່ຳໝາກໂຕນພຸ້ນແຫຼະເນາະ. ແມ່ນແຫຼະ ໝາກລະໂລກໍມີ. ດຽວຖ້າວ່າງໆກ່ອນ ຊິເຮັດຫຼັກສີ່ຫຼັກແຫຼະ. ບໍ່ໃຫ້ມັນຫັກ ບໍ່ໄດ້ໃຫ້ມັນຄຶງ. ແມ່ນ ຕອກຫຼັກສີ່ຫຼັກ ມັນຍັງອັນນັ້ນຢູ່. ອັນນີ້ ໄມ້ແບບນີ້ມັນຍັງເຫຼືອຢູ່ນີ້ກະເກັບມາຕອກ. ໂອ້ຍ ງາມເດ້ບາດນີ້ ສະອາດງາມຕາແລ້ວພີ່ນ້ອງເອີຍ. ແຕ່ທາສີປ້າລຸງເອີຍ. ຍັງຂັ້ນຕອນທາສີແລ້ວກໍຖືວ່າສົມບູນແບບບາດນີ້. ໂດຍ ເດືອນ 12 ກໍຕຽມຂຶ້ນ. ຈັກແລະຟັງເບິ່ງພີ່ນ້ອງເອີຍ. ຝາກແດ່ເດີປ້າລຸງເອີຍ ຝາກໃຫ້ກຳລັງໃຈລູກຊາຍຜູ້ນີ້ແດ່ເນາະ. ແລ້ວກໍຂໍຝາກຊ່ອງແມ່ແກ້ວນຳ. ແມ່ນ ເຂົ້າໄປເບິ່ງຢູ່ໄດ໋ພີ່ນ້ອງ ຄລິບເພິ່ນ ຊ່ວງນີ້ກໍວິວເພິ່ນຕົກເນາະ ເພິ່ນບໍ່ໄດ້ອັນນັ້ນ ຕົກແລ້ວ ບໍ່ອັນມີເວລາໄປຖ່າຍເດ້ ມື້ໃດກໍໄປວຽກໄປງານ. ເຮົາກໍເຮັດຄລິບວິຖີຊີວິດຊ່ວງນີ້ກໍພໍໄປພໍມາຢູ່ປ້າເອີຍ. ບໍ່ໄດ້ໄປທາງໄກຊ່ວງນີ້ ບໍ່ມີພີ່ນ້ອງເອີຍ. ເຮັດຢູ່ເຮືອນກໍຂອບບຸນຂອບຄຸນເພິ່ນຮັກແພງໃຫ້ເບິ່ງໃຫ້ຄູ່ຄລິບພີ່ນ້ອງເອີຍ. ຊ່ວງນີ້ເຮົາກໍມີຜູ້ເບິ່ງໃຫ້ ກໍຫຼາຍຂຶ້ນກວ່າເກົ່າຢູ່ພີ່ນ້ອງເອີຍເນາະ. ໂດຍ ຜູ້ຕິດຕາມກໍເພີ່ມຂຶ້ນຢູ່. ເພາະວ່າການເຮົາໄປທາງອື່ນມັນກໍຄ່າໃຊ້ຈ່າຍເນາະ. ແມ່ນແຫຼະ ນ້ຳມັນລົດ ແມ່ນ ແຮງແພງຄູ່ມື້ນີ້. ແມ່ນແຫຼະ ເຮັດຢູ່ເຮືອນເອົາກໍໄດ້. ທັງຜູ້ກັບພີ່ນ້ອງເອີຍ. ປາໂທ້ ສະອາດງາມຕາແລ້ວບາດນີ້. ໝາກຕົ້ນກະໜ່ວຍບັກໃຫຍ່ພຸ້ນ. ຕົ້ມແລ້ວບາດນີ້ປ້າ. ຄັກແລ້ວ ຄັກແລ້ວ. ບາດນີ້ຝົນຕົກມັນກໍຊິບໍ່ໄດ້ເປື້ອນແລ້ວ ເຮົາຍ່າງກະ. ຕຽງເຮົາກໍເລີຍມາເຊື່ອງໄວ້ເບື້ອງນີ້ແກ້ວເອີຍ. ເອົາໄວ້ນັ່ງຍາມມື້ແລງ ມັນຮົ່ມມາທາງນີ້. ແມ່ນ. ຄັກແລ້ວບາດນີ້ ກໍສະດວກສະບາຍແລ້ວ ສະດວກສະບາຍແລ້ວ. ປູກຫຍັງຄັກໆແລ້ວບາດນີ້ ເຮົາມີນ້ຳ ເພິ່ນນະບໍ່ ເພິ່ນໄດ້ນ້ຳຫຼາຍແລ້ວ ບໍ່ໄດ້ຢາກເມືອໄດ້ ບ່ອນເຮືອນອຶດນ້ຳນະບາດນີ້. ໂອ້ ບໍ່ໄດ້ນອນເຮືອນພຸ້ນຫຼາຍດົນແລ້ວພີ່ນ້ອງ. ຕັ້ງແຕ່ມາຢູ່ນີ້ກໍມີແຕ່ເມືອຈອບແມ່ເຖົ້າເອົາ. ເພາະມັນອາບນ້ຳກໍສະບາຍ 3 ເດືອນແລ້ວເດ້ເນາະ. ແມ່ນ 3 ເດືອນແລ້ວແຕ່ເຮັດມານີ້. ຢູ່ທີ່ກໍສາມບໍ່? ສີ່ ສີ່ເນາະ. ເດືອນ 12 ແມ່ນ ເດືອນ 12 ກະໂຕເດືອນ 12 ກໍບໍ່ນັບຈ້ະ ເພາະວ່າມັນເປັນວັນທີເທົ່າໃດກະ ທີ 16 ທີ 16 4 ເດືອນປາຍ 4 ເດືອນປາຍເນາະ. 4 ເດືອນປາຍແລ້ວ ເພິ່ນບໍ່ໄດ້ມານອນເຮືອນໃດ. ແມ່ນ ຕັ້ງແຕ່ເຂດອັນ ເຮັດແຈ້ງຢູ່ບໍ່? ແຈ້ງຢູ່ ແຈ້ງຢູ່ເນາະ. ໂດຍ ຈັ່ງໃດກໍຂອບບຸນຂອບຄຸນເດີປ້າລຸງເອີຍເນາະ ທີ່ໃຫ້ຄວາມຮັກຄວາມແພງລູກຊາຍຜູ້ນີ້. ລູກກໍບໍ່ເຮັດໃຫ້ແມ່ໆ FC ຜິດຫວັງເນາະ ຊິເຮັດໃຫ້ມັນດີຂຶ້ນ ໃຫ້ດີກວ່າເກົ່າພີ່ນ້ອງເອີຍ. ເຮັດຢູ່ບໍ່ແຫຼະ? ໂດຍ ຂອບບຸນຂອບຄຸນປ້າແກ້ວນຳເນາະພີ່ນ້ອງ ຕັ້ງແຕ່ເລີ່ມແລກພີ່ນ້ອງເອີຍ ເພິ່ນກໍມາຊ່ອຍວຽກຊ່ອຍງານເຮົາ ຈົນຮອດມື້ນີ້ພີ່ນ້ອງເອີຍ. ໂດຍ ກໍຢາກໃຫ້ຄວາມຝັນທີ່ນ້ອຍໆເນາະພີ່ນ້ອງ ທີ່ເຮົາຝັນໄວ້ ກໍຢາກໃຫ້ເປັນຈິງປ້າເອີຍ. ໂດຍ ອາດຈະຊ້າແດ່ ແຕ່ກະຊິພະຍາຍາມເຮັດໃຫ້ມັນດີທີ່ສຸດເນາະ ເທົ່າທີ່ເຮົາເຮັດໄດ້ພີ່ນ້ອງ. ເຫັນວ່າຊ່ຳນີ້ກໍ 4 ແສນກວ່າແຫຼະ ແທ້ແຫຼະ. ໂດຍ ປູນກໍແຮງສອບລະແສນປາຍແຫຼະຄູ່ມື້ນີ້ 5 ແສນກວ່າພຸ້ນບໍ່ຈັກພີ່ນ້ອງເອີຍເນາະ. ແຕ່ຈັກໜ້ອຍ FC ເພິ່ນຊິວ່າ ປານນັ້ນວ່າບໍ່ມີເງິນ ຢາກເຮັດເຮືອນຮອດສີ່ຫ້າແສນເນາະພີ່ນ້ອງ. ເຮືອນນີ້ກະ ເກັບເທື່ອລະນ້ອຍ ເກັບພີ່ນ້ອງເອີຍ ເກັບໂຮມຫັ້ນແຫຼະ. ຖ້າໄວລຸ້ນຊ່ຳເຮົານີ້ ໃຜຊິເຮັດເຮືອນນີ້ ກໍຕ້ອງຕັດເບິດທຸກສິ່ງທຸກຢ່າງພີ່ນ້ອງເອີຍ. ຕັດຫຼິ້ນຕັດກິນ ການຫຼິ້ນການກິນ ແມ່ນ ການທ່ຽວ ແມ່ນ ໂດຍ ບໍ່ໄດ້ໄປແລ້ວ ຕັ້ງຕໍ່ໃຊ້ແຕ່ ຊ່ວງນີ້ບໍ່ໄດ້ໄປໃສ ເຮືອນນີ້ ບໍ່ໄດ້ໄປ ກໍຄືວ່າແຫຼະ ນ້ອງກໍບໍ່ໄດ້ເຄີຍວ່າຊິໄປຫາຫຼິ້ນອີເລເກນັງຄືແຕ່ເກົ່າ ຜ່ານມາບໍ່ໄດ້ເຮັດເຮືອນກໍບໍ່ໄດ້ໄປຄືໝູ່. ໂດຍ ເກັບພີ່ນ້ອງ ຕ້ອງເປັນຄົນຈົບຄົນດີ ຕັ້ງໃຈເຮັດເຮືອນເຮັດຊານ. ຖ້າວ່າ ຖ້າເຮືອນເຮົາແລ້ວເນາະ ຖ້າວ່າເຮົາຢາກໄປທ່ຽວ ຕ້ອງໄປເປີດຫູເປີດຕາ ກະເຮົາຕ້ອງມີເຮືອນພີ່ນ້ອງ ແມ່ນ ມີເຮືອນ ມີບ່ອນຢູ່ ມີດິນ ມີເຮືອນ. ຖ້າວ່າຕໍ່ໄປເນາະ ຊີວິດເຮົາມັນອາດຈະດີຂຶ້ນກວ່ານີ້ກໍມີ ເພາະວ່າເຮົາບໍ່ມີພາລະຫຍັງ. ແມ່ນແຫຼະ. ໂດຍ ເຮັດເຮືອນນີ້ກໍມີໄປເອົາມາແດ່ໄດ໋ພີ່ນ້ອງເນາະ ຄືບ່າວພາມີແຈ້ງໄປໃນຄລິບບ່າວພາມີແຫຼະ ກໍບໍ່ແມ່ນທໍ່ເງິນເຮົາ ເຮົາກໍຍຳບໍ່ທ່ວງບໍ່ທັນ ກໍຄືຫຼັກໆ ກໍຄືເຮົາເອົາເງິນເອື້ອຍກຶ້ມ ສາວລຳພອນພີ່ນ້ອງເນາະ ເອົາມາໃຊ້ຈ່າຍໃນເຮືອນນີ້ແຫຼະເນາະ. ແມ່ນ ເປັນຈັ່ງຊັ້ນ ຫຼາຍທ່ານກໍອາດຈະບໍ່ຮູ້ພີ່ນ້ອງ ແຕ່ບ່າວພາມີເອົາກໍສ່ຳເຫື່ອແຮງເຮົາ ບໍ່ເຄີຍເອົາຫຼາຍກວ່າແບບ ເອົາແຫຼະ ຄືບ່າວພາມີໄດ້ເງິນເດືອນມາເນາະພີ່ນ້ອງ ສ່ຳເຮົາໃຊ້ໄດ້ ກໍຈ່າຍເພິ່ນ. ສົມແຮງເຮົາ ຈ່າຍແລ້ວກໍເອົາ ເອົາແລ້ວກໍຈ່າຍ ຄວາມໝາຍ ຊັ້ນແຫຼະ ເຮົາກໍ ເຮົາບໍ່ທັນເດ້ສະປະ. ແມ່ນແຫຼະ ແມ່ນ ຕ້ອງແບ່ງພີ່ນ້ອງ ໃຊ້ຈ່າຍຄອບຄົວແດ່ ສະມາຄົມ ວຽກບ້ານການເມືອງ ແບ່ງກັບນ້ອງສາວ ອອກກັນ ຄ່າຟືນຄ່າໄຟ ຫາກຫຼັກໆ ກໍເພິ່ນແຫຼະພີ່ນ້ອງ ຊ່ວງນີ້ ຫຼັກໆ ກໍແມ່ນແມ່ຕູ້ເນາະ ແມ່ຕູ້ລາຕີ ແມ່ຕູ້ກໍເອົາເງິນຈາກນ້ອງ ຈາກບ່າວພາມີຈ່າຍພີ່ນ້ອງເອີຍ ເພາະວ່ານ້ອງກໍມີຄອບຄົວ ກໍຢູ່ຫຼັງນັ້ນ ແມ່ນເນາະ. ໂດຍ ສົມມຸດອະນາຄົດແລ້ວ ແມ່ຕູ້ເພິ່ນມາຢູ່ນຳບ່າວພາມີ ຖ້າເພິ່ນບໍ່ຢາກນອນພີ້ ເພິ່ນກໍເມືອນອນພຸ້ນ ມີຄົນສອງເຮືອນ. ແມ່ນ. ໂດຍ ຫັ້ນແຫຼະ ບັ້ນປາຍຊີວິດແມ່ເຖົ້າ ບັ້ນປາຍຊີວິດ ອາຍຸ ລ້ຽງຫຼານແຕ່ນ້ອຍພີ່ນ້ອງ ຈົນອາຍຸຊິຮອດ 80 ແລ້ວກໍຢາກໃຫ້ເພິ່ນມີຄວາມສຸກ ເນາະ. ນັ້ນແຫຼະ ຍັງວ່າ ແມ່ນ ຢາກໄດ້ໃຫ້ເພິ່ນຢູ່ສະບາຍ ກິນອີ່ມນອນຫຼັບ ຫັ້ນນະປ້າເນາະ. ຄັ້ງໜຶ່ງໃນຊີວິດກະ ເຮົາກໍຊິເຮັດດີທີ່ສຸດພີ່ນ້ອງເນາະ ເທົ່າທີ່ເຮົາເຮັດໄດ້ຫັ້ນນະ. ແມ່ນ. ຊ່ວງນີ້ເຮົາກໍບໍ່ໄດ້ໄປໃສເດ້ປ້າເອີຍ ເຫັນບໍ່ ເຮົາບໍ່ໄດ້ເມືອຊ່ວງນີ້ຫະ ບໍ່ໄດ້ເມືອ ແລ້ວກໍບໍ່ໄດ້ໄປຫຼິ້ນໄປໃສ ເຫັນບໍ່ ໄປຊວນໄປໃສເຮົາກໍບໍ່ໄດ້ໄປ. ບໍ່ວ່າຊ່ວງໃດລະ ຊ່ວງໃດກໍບໍ່ໄດ້ໄປ ແຕ່ໃດມາເຈົ້ານະບໍ່ໄດ້ໄປຫາຫຼິ້ນຄືໝູ່. ແຕ່ກີ້ຫັ້ນເຂົາເອື້ອຍກຶ້ມຊວນ ໄປໄທໄປຫຍັງເຮົາກໍໄປ ແຕ່ມັນກໍເບິດເນາະ ເງິນຫັ້ນນະ. ແຕ່ກີ້ແບບ ເທື່ອລະພັນ ແຕ່ກີ້ ຄັນຍັງບໍ່ເບິດ ເຈົ້າບໍ່ທັນໄດ້ເຮັດເຮືອນ ພັນໜຶ່ງ 2,000 ແລ້ວໄປຫຼິ້ນໄປກິນຫັ້ນກິນນີ້ ກິນບຸບຟອກບຸບເຟ ຊ່ວງນີ້ກໍບໍ່ໄດ້ກິນແລ້ວຊ່ວງນີ້ນະ. ອົດຊະໄວ້ກ່ອນ ອົດຫັ້ນແຫຼະ ງົດກ່ອນ. ແມ່ນ. ເຮືອນແລ້ວຂຶ້ນເຮືອນກ່ອນ ຢາກໄປໃສກໍໄປ ເຂົ້າກັບແນວກິນກໍພໍແຫຼະພີ່ນ້ອງເອີຍ. ແມ່ນ. ເອົາໄວ້ຊີວິດເຮົາດີຂຶ້ນ ອົດນະ ຈັກປີໜຶ່ງນີ້ນະ ປີສອງປີກໍຄືຊິພໍມີຢູ່ພໍກິນແຫຼະ ເຮືອນແລ້ວ. ອົດທົນຫັ້ນແຫຼະເນາະ. ອັນໃດກໍບໍ່ທໍ່ຄວາມສູ້ຊົນ. ແມ່ນ ສູ້ໄປພີ່ນ້ອງ. ເປັນຄົນສູ້ຊີວິດ. ນັ້ນແຫຼະເນາະ. ດີແລ້ວບາດນີ້ ໃຫ້ພີ່ນ້ອງຕັດສິນ ເຮົາກໍຕັດສິນເຮົາບໍ່ໄດ້ ປ້າເອີຍ ວ່າເຮົາໃຫ້ເພິ່ນເບິ່ງເນາະ. ບາງເທື່ອ ໂອ້ຍ ເພິ່ນວ່າ ເຈົ້ານັ້ນວ່າມີເວົ້າເອົາ ບໍ່ເຊື່ອດອກ ເພິ່ນວ່າເນາະ. ໃຫ້ພີ່ນ້ອງຕັດສິນ ພີ່ນ້ອງເອີຍ. ຖ້າວ່າມາກໍວ່າເຫັນບໍ່ຄວາມປ່ຽນແປງເຮືອນເຮົາ ຫຼືຍັງຄືເກົ່າເນາະ. ອົດຫັ້ນແຫຼະປ້າເອີຍ ໃຜບໍ່ຮູ້ນຳໃຜຄູ່ມື້ນີ້ຫະ. ແມ່ນແລ້ວ. ເຫັນບໍ່ ປ້າມາເຫັນປ້າຍັງດີໃຈນຳນີ້ ມັນຕ່າງຫູຕ່າງຕາຫຼາຍແລ້ວເດ້. ເຫັນວ່າສ່ຳນີ້ ປ້າກໍບໍ່ໄດ້ຄ່ອຍມາ. 2-3 ເດືອນພຸ້ນໄດ໋ຈັ່ງໄດ້. ລວມເບິດນະ ພໍດີ 30 ລ້ານ. 30 ລ້ານໄດ້ສ່ຳນີ້ພີ່ນ້ອງ. ສະເພາະເທພື້ນນີ້. ແມ່ນ. ມັນກໍຫຼາຍເຕີບເດ້ຂອງແນວອ້ອມເຮືອນເນາະ ແມ່ນ ກັບທາງໜ້າແດ່. ແຕ່ວ່າຊ່າງເພິ່ນກໍດີຢູ່ ແນວໃດຫຼຸດໄດ້ເພິ່ນກໍຫຼຸດນະປ້າເອີຍ. ນັ້ນແຫຼະ ຍັງ ວ່າ ກໍຫຼຸດໃຫ້ເຮົາຢູ່ດຳພັນ 2,000 ເພິ່ນກໍຈ້າງລູກນ້ອງເພິ່ນເນາະ. ກໍບໍ່ຕິ. ແມ່ນຫັ້ນແຫຼະ. ເຮັດຕາກແດດຕາກນາຍ ໂອ້ຍ ໄປເຫັນລາວເຮັດລະພຸ້ນນະ ມື້ນັ້ນມື້ເຮັດເຮືອນ ຫັ້ນແຫຼະເນາະ. ຊ່ວງນີ້ກະຕໍ່ເຮືອນແລ້ວ ເຮືອນເຮົານີ້ກະ ເຈົ້າຊິມາຖ່າຍກໍມາ ເຈົ້າໃນເຮືອນແມ່ບິ້ງເພິ່ນເຮັດກັນສາດນີ້. ມື້ອື່ນນີ້ແຫຼະເຮົາເອົາເຫຼັກມາປ້າເອີຍ. ຄືຊິໄດ້ຫຼາຍມື້ຢູ່ດອກ. ເຮັດບໍ່ແມ່ນກັນສາດດອກ ຕໍ່ອອກແຕ່ເປັນເຫຼັກເບິດເລີຍ. ແລະຮອບເບິດເຮືອນ ເພາະວ່າ ກັນສາດກັນເປື້ອນ. ຝົນຕົກແລ້ວນ້ຳເຂົ້າປ້າເອີຍ ນ້ຳມັນສາດເຂົ້າມາ ອີ່ຕົນຫຼານເພິ່ນແຫຼະ ແນວມັນເປັນຕາໜ່າງ ເຊັດຕະຫຼອດ ຄັນຍາມຝົນຍາມໃດເຊັດວ່າຊັ້ນ. ໂດຍ ອັນນີ້ຫັ້ນ ມື້ອື່ນນີ້ແຫຼະ ປະມານມື້ອື່ນ ຫຼືຖ້າເຫຼັກມາມື້ອື່ນກໍມື້ຮືເພິ່ນມາເຮັດ ມາຖ່າຍນຳກັນ ເຮົາແຮງຢາກໃຫ້ຊ່ອງເຈົ້າຜ່ານ. ນັ້ນແຫຼະ ປ້າລະບໍ່ມີເວລາ ໄປການຄູ່ມື້ ບັດນີ້ວັນເສົາມື້ອາທິດ ມື້ກີ້ນີ້ກໍບໍ່ໄດ້ໄປ. ຈັກຫຍິບນະຕາຍ. ແລ້ວກໍໄປຊື້ເຄື່ອງຈັກມາ ແລ້ວວັນເສົານະກໍແປງຈັກໝົດມື້ ແລ້ວກໍວັນ ທິດນະກໍຫຍິບປາດນີ້ ແມ່ນ ກໍຊິບໍ່ໄດ້ມີເວລາໄປຖ່າຍນະ. ໂດຍ ກະພໍອາໄສປ້າເພິ່ນພີ່ນ້ອງເອີຍ ເພິ່ນ ໂດຍ ອາໄສລົດເພິ່ນຫັ້ນແຫຼະ ເພິ່ນແກ່ໃຫ້ເຄື່ອງຂອງແນວໃຫຍ່. ນ້ຳເພິ່ງເຮືອ ເສືອເພິ່ງປ່າ ແມ່ນ ພີ່ນ້ອງເອີຍ ປ້າອາໄສຫຼານ ຫຼານອາໄສປ້າ ແນວນີ້ແລ້ວ. ຄົນເຮົາກໍອາໄສກັນແບບນີ້ແຫຼະ ພີ່ນ້ອງເອີຍ ແຕ່ກໍນ້ອຍນັກເນາະ ພີ່ນ້ອງ ເພິ່ນຈະອາໄສເຮົາເນາະ ເພາະວ່າຄືຮູ້ແຫຼະປ້າເອີຍ ເຮົາກໍບໍ່ໄດ້ຄ່ອຍຢູ່ ແລ້ວກໍຄືຊ່ວງນັ້ນເພິ່ນກໍຜູກແຂນໃຫ້ລູກ ເພິ່ນວ່າພາມີກໍບໍ່ໄດ້ໄປ ພີ່ນ້ອງເອີຍ ຂອງແນວຄາວຽກ. ແມ່ນ. ກໍເຂົ້າໃຈນະ ຂອງຕ່າງຄົນກໍຕ່າງວຽກໃຜວຽກມັນເນາະ. ແມ່ນຫັ້ນແຫຼະ. ອອດກັນ ໃຜໄປໄດ້ກໍໄປ ໃຜໄປບໍ່ໄດ້ກໍບໍ່ວ່າກັນ ຂອງເຮົາກໍເຂົ້າໃຈຢູ່ວ່າຕ່າງຄົນຕ່າງມີວຽກ. ແມ່ນຫັ້ນແຫຼະ ບັດເພິ່ນໄປແຮ່ງບໍ່ໄດ້ພັກເສົາອາທິດ ພີ່ນ້ອງ. ນັ້ນແຫຼະ ຍັງວ່າ ເຮົາບັດມີວຽກ ສົມມຸດເຮົາຖ່າຍຕອນເຊົ້າ ຄືຄລິບເຮົານີ້ ອີ່ຫຍັງເຮົາກໍຖ່າຍລົງ ກະຕອນທ່ຽງເຮົາກໍມີເວລາແດ່ ແມ່ນ ຕອນທ່ຽງຕອນແລງເຮົາກໍຖ່າຍເນາະ. ບັດເພິ່ນພັດຢາກມາຍາດຖ່າຍຄລິບແດ່ ພັດຊິວ່າບໍ່ໄດ້ໄປວຽກເນາະ. ມີແຕ່ເສົາອາທິດເປັນຄາຫຍິບເຄື່ອງແມ່ນບໍ່ປ້າ? ແມ່ນ. ຕອນນີ້ເຈົ້າກໍຍັງຫຍິບຢູ່ບໍ່? ຫຍິບຄືເກົ່າຫັ້ນແຫຼະ. ຄັນມີເຄື່ອງຫຍິບກໍຫຍິບ ຄັນບໍ່ມີເຄື່ອງຫຍິບປ້າກໍໄປ. ໂດຍ ບັດນີ້ຍັງສີປ້າເອີຍ ຂອງເຮົາຫັ້ນ ສີຫັ້ນ ຖັງໜຶ່ງຫັ້ນ ໂຕ 10 ປີຫັ້ນໄດ້ 1,262,000 ມັນຊິທົນໄດ້ປະມານ 10 ປີເນາະ. ຕໍ່ຖັງ. 10 ປີມັນຈັ່ງຫຼອນສີ ມັນຈັ່ງຕາຍສີ. ແຕ່ກໍໂອເຄຢູ່ເນາະ ເພິ່ນຊິຮອດ 10 ປີ ຈະວ່າບໍ່? ແມ່ນແຫຼະ. ແມ່ນນັ້ນແຫຼະ. ມັນກໍບໍ່ໄດ້ຕາຍງ່າຍ. ປະມານຫົກຖັງ ເພິ່ນວ່າກໍຊິປະມານ 9 ລ້ານກວ່າພຸ້ນແຫຼະ. ຍັງຊິໜັກຢູ່ເດ້ເຮົານະປ້າເອີຍ. ຍັງ ກະຢ່າມັນ ຍັງຂັ້ນຕອນດຽວໜຶ່ງ. ແມ່ນ. ມີແຕ່ທາສີແລ້ວກໍຈົບບັດນີ້. ທາສີ ເຮົາກໍຕໍ່ເຕີມໄປ. ແຕ່ນີ້ໄປຫາເດືອນ 12 ຊິບໍ່ໄດ້ບໍ່? ຄ່ອຍຮີບຄ່ອຍໂຮມໄປຫັ້ນແຫຼະ. ເກັບໄປແຫຼະປ້າເອີຍ. ນັ້ນແຫຼະຍັງວ່າ ເຮັດໄປ. ອັນນີ້ກໍຊິທາສີອັນນັ້ນ ສີໃຫ້ເບົາເທ່ ວ່າຊິໃຫ້ເພິ່ນທາໃຫ້ຫັ້ນນະ. ແຕ່ກໍມັນກໍອາດບໍ່ສ່ຳຊ່າງແຫຼະເນາະ ເຮົາບໍ່ແມ່ນຊ່າງ ແຕ່ກໍທາຫັ້ນນະ. ແຕ່ກໍຍັງບໍ່ທັນຖາມອ້າຍລົດເພິ່ນວ່າສີນັ້ນ ເພິ່ນຊິເອົາເທົ່າໃດຄັນທານະ. ອັນເບົາເທ່ເພິ່ນກໍຄາໄປຖ່າຍຄລິບເນາະ ກໍຍາດເວລາຫັ້ນແຫຼະ. ລາວກໍບືນໄປຈັກວຽກບ້ານການເມືອງ. ທາໂຕນີ້ນີ້ຕ້ອງລະອຽດໃດ໋ ຄັນຊັ້ນນະມັນຍ່ອຍລົງມາເປື້ອນເບິດໃນແຖວນີ້. ແມ່ນ ອັນນີ້ຫາຊິທາສີຂາວໂຕນີ້. ນີ້ ເພາະວ່າຕາມແບບທີ່ເຮົາເບິ່ງເດ້ປ້າ. ແມ່ນແຫຼະ ສີຂາວ. ແມ່ນ ທາງໃນເຮົາຊິໃສ່ຂາວເບິດທາງໃນນະ ທີ່ໃນເຮືອນນະ. ແຕ່ອັນນີ້ນັ້ນ ມີອີກສີໜຶ່ງທີ່ເຮົາມັກ. ແມ່ນແຫຼະ ຕ້ອງໃຫ້ມັນກັດກັນເດ້. ແມ່ນ. ໂຕບົວນີ້ຕ່າງຫາກ. ແມ່ນ. ໂຕນີ້ເຮົາເບິ່ງໄວ້ແລ້ວສີມັນແຫຼະ. ໂຕນີ້ຕັດສີຂາວ ແລະໃນເຮືອນນີ້ເຮົາຊິທາຂາວເບິດເລີຍ. ມັນຈັ່ງສະຫວ່າງ. ສີແບບສີເຮືອນເບົາແຫຼກໍງາມຢູ່ໃດ໋. ອັນຟ້າອ່ອນບໍ? ຟ້າອ່ອນ ຄວັນບູລີບໍ? ຄວັນບູລີ ອັນນັ້ນແຫຼະ. ເຮົາຢາກໄດ້ຄວັນບູລີ. ໄປເບິ່ງມາແລ້ວ. ກໍຊິໄດ້ ໂອ້ຍ ຍັງວ່າ ເຈົ້າໄດ້ໃສຮອດ ໄດ້ໃສຮອດເຮືອນເຈົ້ານະ ຊື້ແລ້ວບໍ່ເສົາ? ຊື້ເສົາ ຍັງນອນຢູ່ ບໍ່ທັນໄດ້ຢືນ. ຄ່ອຍເຮັດໄປ. ແຕ່ກີ້ວ່າຊິອັນໃຫ້ມັນຢືນອັນເດືອນ 6 ນັ້ນແຫຼະ ມັນບໍ່ທັນ ບັດນີ້ມັນແຮມແລ້ວເດ້. ກໍເລີຍວ່າຢ່າລະ ເດືອນ 8 ຊະກ່ອນວ່າ. ແມ່ນຫັ້ນແຫຼະ. ເດືອນ 7 ມັນບໍ່ອັນນັ້ນບໍ່ໄດ້ເດ້. ຄ່ອຍເຮັດໄປເນາະ. ໄປເລາະເບິ່ງນັ້ນປ້າເອີຍ. ໄປ. ອັນນີ້ຫາບໍ່ມີທາງໄປ ຢູ່ວ່າຊິຂຶ້ນເຮືອນເພິ່ນແລ້ວເດ້ນີ້. ແມ່ນ. ກະຢ່າເຮົາວ່າ ກະຢ່າມັນ ດີກວ່າເຮົາບໍ່ປູກເນາະ. ດີກວ່າປ້າດິນໂລ່ງເດ້ພີ່ນ້ອງເອີຍ. ເອົາມາໄດ້ສາມໝາກ ສາມໜ່ວຍເນາະ. ໂອ້ຍ ກິນແດ່ແລ້ວ. ບໍ່? ຫອມຢູ່ບໍ່? ຫອມຢູ່. ເປັນບັກຕົ້ນຫອມ. ມາເບິ່ງເຄື່ອງປູກເພິ່ນກ່ອນພີ່ນ້ອງເອີຍ ຫຼາຍແທ້ໆ ເປັນຕາສະອອນແທ້ເດ້. ປ້າ ກົກບັກໝີ່ກໍໄດ້ ຄືຜັກຫອມ ພໍໄດ້ກິນ. ພໍໄດ້ກິນ ພໍໄດ້ເກັບໃສ່ແລງໃສ່ງາຍ ຍາມເຊົ້າຍາມ ເຮັດແນວໃດສະແດດ ແດດແທ້ ໆ. ນັ້ນແຫຼະຍັງວ່າ ປູກອີ່ຫຍັງກະ ຂະໜາດມີນ້ຳແລ້ວຍັງແຫ້ງສ່ຳນີ້. ຂະໜາດເຮົາຫົດເຊົ້າແລງ ເຊົ້າແລງກໍຍັງສ່ຳນີ້ ປ້າເອີຍ. ປ້າ ໃບໃຫຍ່ແທ້. ສະອອນເດ້. ບັກຫຸ່ງເຮົາພັດເຫຼືອງເນາະ ປວກບໍ່ ເຈົ້າວ່າຊິຫຍັງ? ຫື? ປວກແດ່ປ້າເອີຍ. ປວກ. ນີ້ ເຈົ້າມາເບິ່ງ ນີ້. ແມ່ນແຫຼະ ເອົາເກືອໃສ່ແມ່ຫຳ. ມັນຊິບໍ່ຕາຍທັງຜັກເຮົາບໍ່? ບໍ່ ຂຸດໆໆ ແຫຼະ ໃຫ້ມັນເປັນອັນນັ້ນແຫຼະ ເຈົ້າໂຮຍເກືອໃສ່ໂລດນີ້. ໂຮຍເກືອໃສ່. ມັນພັດບໍ່ກິນຈຸບເຈືອຮາກຜັກບົ້ງເນາະ. ແມ່ນ. ເພິ່ນບໍ່ມັກບໍ່ ຫຼືວ່າແນວໃດເນາະ? ອັນນັ້ນຫາ ຄັນນ້ຳຫຼາຍກໍເຫຼືອງໄດ໋. ບໍ່? ໝາກຫຸ່ງເຕ້ຍ ເຂົາບໍ່ໄດ້ຄ່ອຍຫົດພໍປານໃດ. ຫົດຕອນເຊົ້າແລ້ວກໍແລ້ວຊີ້ນະ. ເຂົາບາງພວກຜັດຂຽວໄດ້ປ້າເອີຍ. ໄດ້ຊາວແລ້ວ ຈົບກ່ອນ. ເອົາ ພີ່ນ້ອງເອີຍ ກະຊິປະມານນີ້ເດີ ປະມານນີ້ແລ້ວ. ມາຫານ້ອງພາມີກັບພີ່ນ້ອງເອີຍ ຂອບໃຈແມ່ປ້າຫຼາຍໆທີ່ມາຢ້ຽມມາຢາມເນາະ ພີ່ນ້ອງເນາະ. ໂດຍ ໄປ ສຳລັບຄລິບນີ້ກໍຝາກຕິດຕາມເພິ່ນເດີພີ່ນ້ອງເດີ. ສະບາຍດີພີ່ນ້ອງ. ໂດຍ ສະບາຍດີ. ໂດຍ ຂໍຈົບຄລິບກ່ອນເດີ.